ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງ. ກ່ອນອື່ນເບິດກະຝາກກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນນຳຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້ບ່າວສອນໄຊ ເປັນເພື່ອນເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວສອນໄຊກະມີເລື່ອງເນາະພີ່ນ້ອງ ມີເລື່ອງມາເລົ່າສູ່ຟັງ. ເລື່ອງລາວໃນມື້ນີ້ກະຄືໂລກໂຊຊຽວເນາະພີ່ນ້ອງເນາະ ໂລກໂຊຊຽວ ໃນການກົດຮູບເນາະ ມັນຈະມີຄົນບາງກຸ່ມເນາະພີ່ນ້ອງເນາະ ຄົນບາງກຸ່ມ ເອີ້ນວ່າຄົນທີ່ບໍ່ຫວັງດີເນາະພີ່ນ້ອງເນາະ ຄົນທີ່ບໍ່ຫວັງດີ. ໃນສະໄໝຊຸມື້ນີ້ ຜູ້ໃດຫຼິ້ນເຟສບຸກກໍຄືຊິຮູ້ຊິເຫັນຫຼາຍເນາະພີ່ນ້ອງ. ເຂົາຈະຕັ້ງກຸ່ມກັນວ່າ ມີຄລິບຫຼຸດຈັ່ງຊັ້ນຈັ່ງຊີ້ເນາະ ໂດຍສະເພາະແມ່ນຄລິບນັກຮຽນພີ່ນ້ອງ ຄລິບນັກຮຽນໃນເຟສບຸກເນາະ ເຂົາຈະສ້າງເປັນກຸ່ມ ແລ້ວກະວ່າມີຄລິບຫຼຸດມາອີກແລ້ວວ່າຊັ້ນເນາະ. ຜູ້ໃດຢາກເຫັນຄລິບ ຫຼືວ່າຢາກເບິ່ງຄລິບ ກົດມາວ່າຊັ້ນຈັ່ງຊີ້ເນາະ ສົ່ງມາ ຂ້ອຍມີຄລິບມີສັງວ່າຊັ້ນເນາະພີ່ນ້ອງເນາະ. ເຂົາເຈົ້າຈະເວົ້າຈັ່ງຊັ້ນ ຄົນຊຸມື້ນີ້ເນາະ. ເອີ້ນວ່າກຸ່ມຄົນທີ່ບໍ່ຫວັງດີ ຫຼືວ່າກຸ່ມຄົນທີ່ຕົ້ມຕຸນນະພີ່ນ້ອງເນາະ. ເຂົາຈະໄປເອົາຄລິບນັກຮຽນ ຫຼືໄປເອົາຮູບ ບໍ່ແມ່ນຄລິບດອກພີ່ນ້ອງ ໄປເອົາຮູບນັກຮຽນເນາະ. ນັກຮຽນເຂົາຈະໄປເບິ່ງໃນ ເອົາຮູບນັກຮຽນຄົນທີ່ວ່າໜ້າຕາດີແດ່ເນາະ ຫຼືວ່າຄົນທີ່ມີຊື່ສຽງໃນສັງຄົມຊຸມື້ນີ້ເນາະ. ບ່າວສອນໄຊກະຊິຍົກຕົວຢ່າງຄື ນ້ອງສຸກ ນ້ອງສຸກສາວລາວເຊໂນນີ້ເນາະພີ່ນ້ອງ. ນ້ອງສຸກສາວລາວເຊໂນນີ້ເພິ່ນກະຖືກຄົນໃສ່ຮ້າຍເນາະພີ່ນ້ອງ ຖືກຄົນໃສ່ຮ້າຍ ຫຼືວ່າກຸ່ມຄົນບໍ່ດີໃນເຟສບຸກຫັ້ນນະ ໄປບັນທຶກເອົາຮູບລາວຕັ້ງແຕ່ສະໄໝຮຽນເນາະ ປະມານ ມ.2 ມ.3 ພຸ້ນແຫຼະພີ່ນ້ອງ. ສາວສຸກເຊໂນເນາະ ລາວກະເປັນຢູທູບເບີລາວ ຢູ່ທາງແຂວງສະຫວັນນະເຂດເນາະພີ່ນ້ອງເນາະ ຢູ່ເຊໂນຫັ້ນແຫຼະ. ເພິ່ນໃສ່ຊື່ວ່າສາວສຸກເຊໂນເນາະພີ່ນ້ອງເນາະ ຊື່ຢູທູບເພິ່ນ. ເປັນຈັ່ງໃດບ່າວສອນໄຊກໍຂໍອະນຸຍາດເນາະ ເອີ່ຍຊື່ເພິ່ນພີ່ນ້ອງ ເພາະວ່າລາວກໍອອກມາແກ້ຂ່າວບໍ່ດົນເນາະພີ່ນ້ອງເນາະ 15 16 ຊົ່ວໂມງແຫຼະ ບ່າວສອນໄຊກໍເບິ່ງໃນຄລິບ ລາວກໍອອກມາແກ້ຂ່າວວ່າ ບໍ່ແມ່ນ ລາວບໍ່ເຄີຍເຮັດຈັ່ງຊັ້ນເນາະພີ່ນ້ອງເນາະ ບໍ່ເຄີຍເຮັດຈັ່ງຊັ້ນ. ແຕ່ວ່າຮູບມັນເປັນຮູບລາວແທ້ເນາະ ເປັນຮູບລາວແທ້ ແບບເຂົາບັນທຶກເອົາເນາະ ແຕ່ຮູບແຕ່ສະໄໝລາວຮຽນ ມ.1 ປະມານ ມ.2 ມ.3 ເນາະ. ກຸ່ມຄົນສ່ວນນັ້ນກໍເລີຍ ກຸ່ມຄົນເຫຼົ່ານັ້ນກໍເລີຍໄປບັນທຶກເອົາຮູບລາວ ໄປໂພສໃນກຸ່ມວ່າ ມີຄລິບເດີ ຄລິບຫຼຸດມາອີກແລ້ວ ຊັ້ນຊີ້ເນາະ ແລ້ວກໍໂພສຮູບລາວຫັ້ນລົງພີ່ນ້ອງເນາະ ໂພສຮູບລາວລົງວ່າມີຄລິບລາວຫັ້ນຊີ້ ຜູ້ໃດຢາກເບິ່ງຄລິບກໍແມ່ນເຕີມບັດໃຫ້ເນາະ ເຕີມບັດໃຫ້ ແລ້ວກໍໃຫ້ກົດໄລກົດແຊແຫຼະພີ່ນ້ອງ ເຕີມບັດໃຫ້. ແຕ່ວ່າລາວແຊັດໄປໃນກຸ່ມຫັ້ນບໍ່ຕອບລາວເນາະພີ່ນ້ອງເນາະ ແຕ່ວ່າບໍ່ຕອບສາວສຸກເຊໂນເນາະພີ່ນ້ອງ. ລາວກໍເລີຍມີໝູ່ມີຄູ່ແຫຼະ ແຊັດບອກລາວວ່າ ເຫັນແລ້ວບໍ່ຮູບເຈົ້າ ເຂົາໂພສລົງໃນເຟສບຸກຊັ້ນຊີ້ວ່າມີຄລິບມີສັງເນາະ ແຕ່ວ່າທີ່ເຂົາໂພສລົງຫັ້ນເປັນຮູບຊື່ໆເນາະ ບໍ່ທັນໄດ້ເອົາຄລິບລົງ. ແທ້ຈິງກະລາວກໍຄືຊິບໍ່ມີຄລິບດອກພີ່ນ້ອງເນາະ ກຸ່ມຄົນເຫຼົ່ານັ້ນພຽງແຕ່ວ່າໄປບັນທຶກເອົາຮູບລົງຊື່ໆເນາະ ຊວນເຊື່ອວ່າຢາກໄດ້ບັດຈາກຄົນ ຢາກໄດ້ບັດຈາກຄົນ. ບາງຄົນກໍຫຼົງກົນເນາະພີ່ນ້ອງ ຍ້ອນວ່າຢາກເບິ່ງຄລິບນະ ຍ້ອນວ່າຢາກເບິ່ງຄລິບຄົນດັງເນາະ ໂດຍສະເພາະຢູທູບເບີ ເຂົາກໍຢາກເບິ່ງ ບາງຄົນກໍຫຼົງກົນເນາະພີ່ນ້ອງ ຫຼົງກົນຄວາມຫຼອກລວງຂອງກຸ່ມເຫຼົ່ານີ້. ບາງຄົນກໍຊິມີເນາະ ໄດ້ເຕີມບັດໃຫ້ເຂົາ ສົ່ງບັດໄປໃຫ້ ສົ່ງບັດໄປໃຫ້ກໍ ງຽບໄດ້ບາງເທື່ອເນາະພີ່ນ້ອງ ງຽບ. ແທ້ຈິງເຂົາບໍ່ມີຄລິບຫັ້ນນະພີ່ນ້ອງ ບໍ່ມີຄລິບເນາະ ບໍ່ມີຄລິບ ແຕ່ວ່າມີແຕ່ຮູບ ຄົນ ມີແຕ່ຮູບ ກໍເລີຍບັນທຶກເອົາຮູບຫັ້ນມາລົງ ແຕ່ວ່າຄລິບມັນບໍ່ມີດອກເນາະ ເພາະວ່າເຂົາບໍ່ໄດ້ເຮັດແບບນັ້ນ ກໍເລີຍບໍ່ມີພີ່ນ້ອງເນາະ ບໍ່ມີຄລິບ ເປັນພຽງແຕ່ວ່າເອົາຮູບມາກົດ ແລ້ວກະຫຼອກລວງຄົນສ່ວນຫຼາຍ ຢາກໄດ້ບັດນຳເນາະ ເຕີມບັດໃຫ້ ຊິສົ່ງຄລິບໃຫ້ເບິ່ງ ສ່ຳຊີ້ແຫຼະພີ່ນ້ອງເນາະ. ບ່າວສອນໄຊກະເລື່ອງເພັດດິນເປັດນີ້ກະເຫັນຫຼາຍໆເນາະໃນກຸ່ມ ຈັ່ງຊັ້ນພີ່ນ້ອງ ເປັນຄົນທີ່ວ່າຕົ້ມຕຸນ ຫຼືວ່າກຸ່ມຄົນທີ່ວ່າສ້າງຄວາມເສຍຫາຍໃຫ້ຜູ້ອື່ນແຫຼະພີ່ນ້ອງເນາະ. ໂດຍສະເພາະຄົນທີ່ໃສ່ຊຸດນັກຮ່ຳນັກຮຽນຊີ້ພີ່ນ້ອງ ເຂົາເຈົ້າຈະມັກໄປບັນທຶກເອົາຮູບ ແລ້ວກະມາລົງວ່າ ຕອນເຮົານັ່ງຢູ່ໃນຕຽງເນາະ ສົມມຸດວ່ານັກສຶກສານີ້ນະ ເຂົາເຈົ້າຈະໄປຢູ່ຫໍພັກຊີ້ເນາະພີ່ນ້ອງ ໄປຢູ່ຫໍພັກກໍເລີຍມີການນັ່ງໃນຕຽງນອນຊັ້ນນະ ຢູ່ຫໍພັກ ຢູ່ຫ້ອງແຖວຊັ້ນນະ. ກຸ່ມຄົນເຫຼົ່ານີ້ກໍສວຍໂອກາດວ່າຢູ່ໃນບ້ານພັກເນາະພີ່ນ້ອງ ຢູ່ບ້ານພັກໄປນອນກັບຜູ້ບ່າວຊີ້ນະ ເຂົາເຈົ້າຈະສວຍໂອກາດຕົວນີ້ ກໍໄປບັນທຶກເອົາຮູບຫັ້ນ ບາງຄົນກໍໝູ່ຄູ່ເນາະ ຢູ່ໃນຫ້ອງແຖວ ຢູ່ໃນຫໍພັກຫັ້ນນະ ນອນນຳກັນກໍຖ່າຍຮູບຖ່າຍສັງກໍກົດລົງກໍມີເນາະພີ່ນ້ອງເນາະ ຖ່າຍຮູບຖ່າຍຫຍັງກົດລົງກໍມີ ແລ້ວກໍກຸ່ມຄົນບໍ່ດີກໍເລີຍສວຍໂອກາດນະ ໄປບັນທຶກເອົາຮູບຫັ້ນ ໄປກົດຕໍ່ວ່າຢູ່ໃນບ້ານພັກ ຢູ່ໃນບ່ອນນອນຈັ່ງຊີ້ນະພີ່ນ້ອງ ກໍເລີຍວ່າຕົວະຄົນອື່ນວ່າມີຄລິບເດີ ຈັ່ງຊັ້ນຈັ່ງຊີ້ ຖ້າວ່າຢາກເບິ່ງກໍແມ່ນເຕີມບັດໃຫ້ເນາະ ເຕີມບັດໃຫ້ ແລ້ວຊິສົ່ງຄລິບໃຫ້ເບິ່ງຈັ່ງຊີ້ນະ. ແຕ່ຈິງມັນກໍບໍ່ມີຄລິບມີສັງເລີຍເນາະພີ່ນ້ອງ ເປັນພຽງແຕ່ວ່າເຂົາເຈົ້າຫຼອກເອົາບັດນຳເນາະພີ່ນ້ອງເນາະ ຫຼອກເອົາບັດນຳ ເອີ້ນວ່າກຸ່ມຄົນທີ່ຕົ້ມຕຸນນະພີ່ນ້ອງເນາະ ຢູ່ໃນໂລກໂຊຊຽວຫຼາຍ ບາງຄັ້ງບາງຄາວກໍໝູ່ຄູ່ນະພີ່ນ້ອງ ນອນນຳກັນເນາະ ໃນຫໍພັກ ແລ້ວກະຜູ້ໜຶ່ງບໍ່ທັນລຸກເນາະ ຜູ້ໜຶ່ງລຸກກ່ອນແລ້ວກະໄປຖ່າຍເອົາເນາະພີ່ນ້ອງເນາະ ໄປຖ່າຍເອົາດ້ວຍຄວາມຫຍອກກັນວ່ານອນຕື່ນສາຍຕື່ນສັງນີ້ນະ ກໍເລີຍກົດລົງເນາະ ໃນເຟສນະ ແຕ່ວ່າກຸ່ມຄົນບໍ່ຫວັງດີ ກຸ່ມຄົນໃສ່ຮ້າຍກໍໄປບັນທຶກເອົາຮູບຫັ້ນເນາະພີ່ນ້ອງ ບັນທຶກເອົາຮູບແລ້ວວ່າ ໂອ້ ນອນໃນບ້ານພັກກັບຜູ້ບ່າວຈັ່ງຊີ້ນະ ມີຄລິບເດີ ນັກສຶກສາ ນັກສຶກສາຢູ່ຫັ້ນຢູ່ນີ້ຊີ້ເນາະ ທີ່ເພິ່ນໂພສລົງໃນເຟສບຸກນະ. ອັນນີ້ກໍຄວນລະມັດລະວັງເນາະ ນັກສຶກສາເຮົາສ່ວນຫຼາຍ ສ່ວນຫຼາຍນີ້ຊຸດນັກສຶກສາ ພີ່ນ້ອງນັກຮຽນເນາະ ກໍຈະມັກໂພສລົງໃນກຸ່ມ ເພາະວ່າເຮັດໃຫ້ຄົນເຮົານີ້ຢາກເບິ່ງຢາກຊົມເນາະ ໃສ່ຊຸດນັກຮຽນຊີ້ນະ ຊຸດນັກສຶກສາ ເອີ້ນວ່າເອົາຈຸດເດັ່ນນະ ພີ່ນ້ອງມາຂາຍເນາະ ເອົາຈຸດເດັ່ນນັກຮຽນນັກສຶກສາ ບາງຄົນກໍລົງທຶນເນາະ ໄດ້ເຕີມບັດໃຫ້ ກໍມິດເນາະ ມິດ ບໍ່ສົ່ງຄລິບມາໃຫ້ເບິ່ງ ເພາະວ່າຍ້ອນວ່າບໍ່ແມ່ນຄວາມຈິງນະ ພຽງແຕ່ວ່າເອົາພາບຫັ້ນມາຕົວະເອົາບັດພີ່ນ້ອງເນາະ. ຍົກຕົວຢ່າງຄືສາວສຸກ ສາວສຸກຊາແນວແຫຼະເນາະ ລາວເປັນນັກທູບເບີເນາະ ລາວເປັນຢູທູບເບີວ່າຊັ້ນຊະ ຢູທູບເບີຢູ່ທາງແຂວງສະຫວັນນະເຂດເນາະ ຢູ່ເມືອງອຸທຸມພອນ ຫຼືວ່າຢູ່ເຊໂນແຫຼະພີ່ນ້ອງ ລາວກໍຖືກແບບເຮັດແບບຊີ້ຄືກັນເນາະພີ່ນ້ອງ ໂດນເລື່ອງແບບນີ້ມາ ຄືເອົາຮູບລາວຫັ້ນລົງໄປໃນກຸ່ມ ແລ້ວວ່າມີຄລິບຈັ່ງຊັ້ນຊີ້ເນາະ ລາວກໍອອກມາແກ້ຂ່າວແລ້ວວ່າ ຮູບຫັ້ນຊິແມ່ນຮູບລາວອີ່ຫຼີພີ່ນ້ອງເນາະ ຮູບລາວອີ່ຫຼີແຕ່ຕອນສະໄໝຮຽນ ແຕ່ວ່າບໍ່ມີຄລິບລາວວ່າເນາະ ລາວໝັ້ນໃຈວ່າບໍ່ມີຄລິບລາວພີ່ນ້ອງ ລາວອອກມາ ບໍ່ມີຄລິບ ມີແຕ່ກຸ່ມຄົນຫັ້ນໄປບັນທຶກເອົາຮູບລາວຊື່ໆ ພີ່ນ້ອງ ມາລົງເນາະ ລາວກໍອອກມາວ່າບໍ່ມີຄລິບມີສັງເນາະ ພີ່ນ້ອງ ອອກມາແກ້ຂ່າວ ກໍຊິແມ່ນຄວາມຈິງແຫຼະພີ່ນ້ອງ ວ່າກຸ່ມຄົນສ່ວນຫຼາຍຫັ້ນ ຄືບ່າວສອນໄຊເວົ້າ ໄປບັນທຶກເອົາຮູບນັກສຶກສາ ນັກຮຽນມາລົງໃນກຸ່ມນະ ເພື່ອຫຼອກລວງຄົນພີ່ນ້ອງ. ນີ້ກໍໃຫ້ລະມັດລະວັງເນາະ ຜູ້ໃດໄດ້ຟັງຄລິບບ່າວສອນໄຊ ແລ້ວກໍຊ່ວຍໄປ ກົດໄລກົດແຊ ຫຼືວ່າສົ່ງຕໍ່ໆ ບອກຕໍ່ກັນເນາະ ເພື່ອຊິໃຫ້ກຸ່ມຄົນເຫຼົ່ານີ້ຕົວະເອົາບັດພີ່ນ້ອງ ຕົວະເອົາບັດ ແລ້ວກະເຮັດໃຫ້ຄົນອື່ນນີ້ເສຍຫາຍພີ່ນ້ອງເນາະ ເຮັດໃຫ້ຄົນອື່ນເສຍຫາຍ ຄືຕົ້ມຕຸນເອົາບັດຊື່ໆ ພີ່ນ້ອງ. ແທ້ຈິງມັນມີຄລິບເນາະ ຢູ່ໃນກຸ່ມ ເຫັນຫຼາຍພີ່ນ້ອງເນາະ ຜູ້ໃດຫຼິ້ນເຟສກະຄືຊິເຫັນຄືກັນ ເລື່ອນໄປເລື່ອນມາກະມີກຸ່ມວ່າ ມີກຸ່ມຄລິບຫຼຸດຈັ່ງຊັ້ນຈັ່ງຊີ້ ເພິ່ນກົດລົງ ສ່ວນຫຼາຍມີແຕ່ຮູບນັກຮຽນ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຊິເວົ້າສ່ຳນີ້. ຝາກພີ່ນ້ອງເດີ ພີ່ນ້ອງ ກົດໄລກົດແຊນຳ ກົດຕິດຕາມແດ່ ເປັນຈັ່ງໃດກະຄອມເມັນເຂົ້າມາໄດ້ເນາະ ວ່າບ່າວສອນໄຊນີ້ເວົ້າຜິດບໍ່ ຖືກບໍ່ ນີ້ກະ FC ໄດ້ເບິ່ງໄດ້ຊົມແລ້ວກະສາມາດຄອມເມັນເຂົ້າມາຫາບ່າວສອນໄຊໄດ້ເດີ ພີ່ນ້ອງ ສະແດງຄວາມຄິດເຫັນໄດ້ເນາະ ວ່າແມ່ນເລື່ອງຈິງບໍ່ ຫຼືບໍ່ແມ່ນເລື່ອງຈິງທີ່ວ່າເວົ້າມານີ້ເນາະ. ຖ້າວ່າບ່າວສອນໄຊເວົ້າຜິດພາດປະການໃດກະຂໍໂທດຂໍອະໄພນຳ FC ເດີ ສູ່ຜູ້ສູ່ຄົນເດີ ພີ່ນ້ອງ ທັງລາວທັງໄທເນາະ ຫຼືວ່າຈາກຕ່າງປະເທດ. ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີ ພີ່ນ້ອງເອີຍ ພົບພໍ້ກັນໃນຄລິບໃໝ່ເນາະ. ສະບາຍດີ ແລະ ສະຫວັດດີເດີ ສູ່ຜູ້ສູ່ຄົນເດີ.